ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ກິລາຣັກບີກໍເປັນອີກປະເພດໜຶ່ງທີ່ແຂວງບໍລິຄຳໄຊໄດ້ສົ່ງເຂົ້າຮ່ວມການແຂ່ງຂັນໃນງານຄັ້ງນີ້, ນຳໂດຍທ່ານ ທະນູສອນ ນວນພາລີ ຫົວໜ້າຄະນະນຳ, ມີນັກກິລາເຂົ້າຮ່ວມທັງໝົດ 20 ຄົນ, ຍິງ 10 ຄົນ, ເຂົ້າຮ່ວມແຂ່ງຂັນທີມຊາຍ ແລະ ທີມຍິງ, ເຊິ່ງໄດ້ເລີ່ມແຂ່ງຂັນໃນວັນທີ 17 ພະຈິກນີ້ ທີ່ສະໜາມກິລາກາຍະກຳສີເກີດ. ທ່ານ ວັນນະໄຊ ສົມສຸທິ ຄູຝຶກກິລາໄດ້ລາຍງານການຝຶກຊ້ອມນັກກິລາກ່ອນການແຂ່ງຂັນວ່າ, ມາຮອດປັດຈຸບັນ ນັກກິລາແມ່ນມີຄວາມພ້ອມ 100% ໃນການເຂົ້າຮ່ວມແຂ່ງຂັນ ແລະ ໄດ້ຕັ້ງເປົ້າຈະສູ້ຊົນສ້າງປະຫວັດສາດໜ້າໃໝ່ໃນວົງການກິລາຣັກບີແຂວງບໍລິຄຳໄຊໃຫ້ໄດ້ຫຼຽນໃດຫຼຽນໜຶ່ງມາຄອງເປັນຄັ້ງທຳອິດໃຫ້ໄດ້, ເຊິ່ງນັກກິລາຊຸດນີ້ແມ່ນຕາງໜ້າແຂວງບໍລິຄຳໄຊທີ່ໄດ້ເກັບໂຕຝຶກຊ້ອມເປັນເວລາເກືອບເດືອນກວ່າ. ສະນັ້ນຈຶ່ງຂໍແຮງກຳລັງໃຈຈາກຊາວແຂວງບໍລິຄຳໄຊ ຊ່ວຍເຊຍນ້ອງໆນັກກິລາໃຫ້ໄດ້ຫຼຽນຄຳດັ່ງຄວາມຫວັງທີ່ຕັ້ງໄວ້.